ສະບາຍດີ ສະບາຍດີ. ມື້ນີ້ມີສິນຄ້າມາໃໝ່ເນາະ ມາແນະນຳໃຫ້ອ້າຍນ້ອງຊາວເດີນປ່າເນາະ. ຕົວນີ້ຈະເປັນລຸ້ນ MC ນະ MC ຈະເປັນລຸ້ນເດີມໆຫັ້ນແຫຼະ ທີ່ເຄີຍໃຊ້ມາຕະຫຼອດເນາະ. ຈະເບິ່ງຄ່າວໆໜ້ອຍໜຶ່ງເນາະ. ຄລິບເຮົາກໍຈະເຮັດຄລິບສັ້ນໜ້ອຍໜຶ່ງນະ. ຕົວນີ້ຈະມານຳກ້ອງດິສໂຄເນາະ ຄືຮູ້ນຳກັນນະ ຫຼາຍໆຄລິບຜ່ານມາເນາະ. ຖ້າຫາກວ່າຕື່ມງົບໃສ່ໜ້ອຍໜຶ່ງ ຈະປ່ຽນກ້ອງໂຕທັອບໃສ່ໜ້ອຍໜຶ່ງເນາະ. ແລ້ວຕື່ມງົບອີກ ແລ້ວຕື່ມຈະປ່ຽນໂຕຖັງອາລູມິນຽມນີ້ເປັນຖັງຄາບອນໃຫ້ເນາະ ນ້ຳໜັກຈະເບົາຂຶ້ນເນາະ ເບົາລົງເນາະ. ຂານີ້ສາມາດພັບໄດ້ເດີ້ ຂານີ້ສາມາດພັບໄດ້ເນາະ ຂານີ້ນະ ເພື່ອສະດວກສະບາຍໃນການພົກພາ. ຕົວນີ້ຈະເປັນວາວປັບໄດ້ເນາະ ທາງຮ້ານເຮົາປັບໃຫ້ຮຽບຮ້ອຍແລ້ວເນາະ ປັບໃຫ້ຮຽບຮ້ອຍແລ້ວ ປັບໃນເດີ້ ວາວນີ້ ວາວ Z1000 ເນາະ ອັນນີ້ປັບໃຫ້ຮຽບຮ້ອຍແລ້ວ ວາວນີ້ນະ ແຕ່ໄປຮອດແລ້ວກໍສູບ ແລ້ວກໍຍິງໄດ້ເລີຍ. ສ່ວນເລື່ອງກ້ອງນີ້ ທ່ານໄປຕັ້ງເອງເດີ້ ເລື່ອງກ້ອງນະ. ມີແຕ່ສ່ຳນີ້ເນາະ ຄ່າວໆປະມານນີ້. ຕົວນີ້ຈະເປັນ MC ເນາະ MC ວາວ Z1000 ລາວຮົງກົງເນາະ ຍາວ 50 ສມ 16 ກຽວເນາະ ຖັງອາລູມິນຽມເນາະ. ຖ້າທ່ານຢາກຮູ້ຕົວໃດເພີ່ມເຕີມ ເຮົາຈະຖ່າຍເປັນວິດີໂອ ເປັນຄລິບສົ່ງໃຫ້ທ່ານເປັນການສ່ວນຕົວເນາະ. ກ້ອງນີ້ສາມາດປັບຊູມມໍຊູມໄກໄດ້ເດີ້ ອັນນີ້ຊູມໄດ້. ແຕ່ວ່າຜ່ານມາເຮົາໃຊ້ຕະຫຼອດກໍເລກ 6 ເລກ 5 ເລກ 6 ນີ້ກໍຖືວ່າໂອເຄແລ້ວເນາະ ໄລຍະ 30 ຫາ 50 ແມັດນີ້ ໂອ້ ເຫັນຊັດເຈນເລີຍເນາະ. ນີ້ປັບຊ້າຍປັບຂວານະ ປັບສູງຕ່ຳນະ. ອັນນີ້ປັບໄຟນະ ປັບໄຟແສງຢູ່ໃນອັນໄມ້ບວກຢູ່ລຸ່ມທີ່ເຮົາສ່ອງໄປເຫັນຫັ້ນນະ. ກໍຊິມີແຕ່ເທົ່ານີ້ນະ ຖ້າທ່ານໃດສົນໃຈກໍສາມາດຕິດຕໍ່ໄດ້. ຖ້າບໍ່ມັກຂາໂຕນີ້ ຢາກມັກແບບນີ້ ເຮົາກໍສາມາດປ່ຽນໃຫ້ທ່ານໄດ້ນະ ໂດຍລາຄາຄືກັນນະ. ຂໍຂອບໃຈ.